ດຽວດອກ ຂີ່ມາຊື່ໆເລີຍ. ກາຍອອກມາບໍ່? ກາຍລົງມາບໍ່? ກາຍ ຂີ່ລົງມາເລີຍ. ແປັບດຽວ. ໂອ້ຍ ໄດ້ສະຫຼາມຫວາ? ໂອ້ຍ ຫຼຸດແທ້ ຫຼຸດແທ້. ຢ່າເດີ ຢ່າເດີ ຢ່າເດີ. ປາ ໄອ້ແກ້ວ ໄອ້ໂຕໜຶ່ງ. ມາພີ່ນ້ອງ ມື້ນີ້ວັນເສົາ ອອກໝາຍຄືເກົ່າພີ່ນ້ອງເດີ. ມາຮອດກະເຮືອນແພທາງງອນຄືເກົ່າ ມື້ນີ້ກະ ມາຮອດກະມັດເບັດ ມື້ນີ້ລົງເບັດສາມສີ່ຄັນ ຕີຕະກໍແດ່ ແລ້ວກະມັດເບັດທຳມະດານຳ. ພໍດີແກ້ງຕະກໍໄປບຶດໜຶ່ງ ປະມານ 2 ນາທີນີ້ແຫຼະ ກະໄດ້ຍິນສຽງກະດິ່ງ ຮຽບຮ້ອຍລະ ສາມຄັນ. ຫຼາຍຄົນກໍຄົງຈະເຂົ້າໃຈດອກ ຜູ້ໃດຢູ່ສາຍນີ້ນະ ສຽງກະດິ່ງຖືວ່າສຸດຍອດລະ ສຽງກະດິ່ງນີ້ ກໍພໍດີໄດ້ງັດຢູ່. ໂອ້ ຮຽບຮ້ອຍ. ໂຕແລກແຫກໝານກໍໄດ້ງັດເຫິງເຕີບໄດ໋ພີ່ນ້ອງເອີຍ. ບໍ່ ຍັງຢູ່ ຄັກຢູ່ແນວນີ້ນະ. ງັດໄປງັດມາ ມາເບິ່ງ ໂອ້ ແມ່ນປາສະຫວາຍມື້ນີ້ຖືວ່າໝານເດ້. ໄອ້ຂີ່ມາລົງມາທາງນັ້ນ ມັນເປັນທາງດິນແດງລົງມາດອກ ຕາມທາງເລີຍ. ຄິດວ່າແມ່ນປາປາກຊັ້ນດອກ ກໍງັດຢູ່ເຫິງເຕີບ. ຊື່ໆເລີຍ. ງັດໄປງັດມາກໍເຫັນໜ້າເພິ່ນກໍແມ່ນສະຫວາຍ. ໂອ້ ຂີ່ລົງມາ. ໄຊກໍບໍ່ໃຫຍ່ປານໃດດອກ ປະມານ 7-8 ຂີດນີ້ແຫຼະ ຍັງບໍ່ໄດ້ຮອດໂລ. ກໍໄດ້ແຕ້ມແລກໄປມື້ນີ້ ມັນກິນຊ່ວງເຊົ້າເດີພີ່ນ້ອງ. ໂອ້ ແປັບດຽວ. ໝານຢູ່ມື້ນີ້ນະ ໂຕໃຫຍ່ເຕີບ. ໃສ່ກິບເປີກິບເບິ່ງ ໂອ້ ຄັກຢູ່. ມື້ແລກແຫກໝານມື້ນີ້ ຕອນເຊົ້າໆເລີຍ. ບໍ່ໃຫຍ່ປານໃດເນາະ ປະມານ 8 ຂີດນີ້ແຫຼະ 7-8 ຂີດນີ້ແຫຼະ. ແຕ່ວ່າໂຕນີ້ມັນບໍ່ຊັດເຈນປານໃດ. ໃຫ້ມັນລາກອີກກ່ອນ. ຢູ່ໄປອີກບຶດໜຶ່ງກໍໄດ້ຍິນອີກລະ. ຍັງ ຍັງ ຍັງ. ຄິດວ່າມັນຊິຫຼຸດກໍຍັງບໍ່ຫຼຸດ ແຕ່ວ່າໂຕນີ້ເປັນປານ້ອຍດອກ ໂຕນີ້ບໍ່ໃຫຍ່ປານໃດ. ເປັນປາປາກ ບໍ່ແມ່ນ ບໍ່ແມ່ນປາປາກເນາະ ເປັນປາສະກາງບໍ? ໂອ້ ໄປແລ້ວຕິ ໄຊ 3 ນິ້ວນີ້ແຫຼະ. ບໍ່ວ່າແຕ່ໂຕນ້ອຍໂຕໃຫຍ່ ຄັນໄດ້ຍິນສຽງກະດິ່ງກໍຖືວ່າ ໂອ້ ມີຄວາມສຸກສຸດນະ. ປາສະກາງ ໂຕນີ້ກໍດຶງຂຶ້ນມາ ພໍດີຊ່ຳ 3 ນິ້ວນີ້ແຫຼະ. ໂອ້ ວ່າຢູ່ມັນກິນນອກໆ ພໍດີໃສ່ປີກນະແຊນ. ໂອ້ ຊິຫຼຸດລະ. ແຕ້ມທີສອງ ກໍໂດນເຕີບ ເກືອບຊິຄ່ຳພຸ້ນແຫຼະ ປະມານ 3-4 ໂມງພຸ້ນລະ. ສະຫວາຍ ສະຫວາຍ. ມາເຈີອີກໂຕໜຶ່ງ ໂອ້ ໂຕນີ້ກໍໄດ້ງັດກັນເຫິງເຕີບເລີຍ. ເອົາ ມາ ເອົາຕັກມາ ຕ້ອງກັບ ເກືອບບໍ່ໄດ້ມັນເວີຍ ເກືອບຫຼຸດ. ໂຕນີ້ເປັນປາປາກ ທຳອິດກໍຄິດວ່າແມ່ນປາສະຫວາຍ ແຕ່ວ່າເພາະມັນສູ້ແຮງຫັ້ນນະ ເບິ່ງມັນເປັນປາປາກ. ໂຕນີ້ກໍໄຊໃຫຍ່ເຕີບເດ້ ກໍຊິປະມານ 7-8 ຂີດຄືກັນໄດ໋ ໂຕນີ້ກໍໄດ້. ໂຕນີ້ໂອເຄຢູ່. ສະຫຼຸບແລ້ວມື້ນີ້ກໍໄດ້ຢູ່ ປາໃຫຍ່ສອງໂຕ ປານ້ອຍສອງໂຕ ກໍຖືວ່າໝານຢູ່ມື້ນີ້ເນາະ ຫຳບໍ່ດ່າງ. ເອົາ ພົບກັນຄລິບຕໍ່ໄປເດີ ບາຍບາຍ. ມັນເຕັມນະ.